ສະບາຍດີພີ່ນ້ອງປ້ອງປາຍສູ່ຜູ້ສູ່ຄົນ ຊ່ອງຄອບຄົວເອັມແຊນແນວຄືເກົ່າພີ່ນ້ອງ. ບັນຍາກາດຍາມແລງໆ ມາເບິ່ງກິດຈະກຳຂອງຄອບຄົວເອັມ ນີ້ບ່າວເອັມ ອັນນີ້ກຳລັງລ້າງຖ້ວຍພີ່ນ້ອງ ວຽກປະຈຳວັນເພິ່ນ ໜຶ້ງເຂົ້າ ລ້າງຖ້ວຍ ເກືອເປັດ ເບິ່ງເປັດ ເປັດ ເກືອປາ ເກືອກົບ ເປັນວຽກຂອງເພິ່ນໄດ໋ບ່າວເອັມ. ນີ້ກະນາຄອບຄົວບ່າວເອັມພີ່ນ້ອງ ໃກ້ໆບ້ານນີ້ນະ ແປເຮືອນລຸງປ້າເພິ່ນກຳລັງປັກດຳ. ບັນຍາກາດຍາມແລງໆ 5 ໂມງ ເປັນສວນພີ່ນ້ອງ ສວນຄົວ ສວນຄົວນ້ອຍ ມີໝາກເຂືອ ໝາກພິກ ຜັກຫອມ ພີ່ນ້ອງ ມີຫຍັງວ່າຄົບ ປູກກິນເອງເພື່ອຫຼຸດຜ່ອນການຊື້ນະພີ່ນ້ອງ ກໍເລີຍຄືວ່າປູກໄດ້. ກະໜອງລ້ຽງປາດຸກພີ່ນ້ອງ ປ່ອຍປາດຸກ. ສວນຜັກຫອມພີ່ນ້ອງ ຜັກຫອມຍາມຝົນ ເພາະລະດູຝົນປູກໃສ່ກະຖາງ ປູກໃສ່ກະຄຸ ກະເປັນບໍ່ກົບ ໃຫຍ່ເຕີບແລ້ວພີ່ນ້ອງ ເກືອບໄດ້ເດືອນ ໄດ້ 2-3 ອາທິດແລ້ວ. ຊິປະມານສ່ຳປູມືນີ້ແຫຼະພີ່ນ້ອງ ລ້ຽງພໍໄດ້ກິນພີ່ນ້ອງ ບໍ່ແມ່ນລ້ຽງເປັນເສດຖະກິດ ບໍ່ແມ່ນລ້ຽງເປັນສິນຄ້າດອກ ປູກລ້ຽງພໍໄດ້ກິນ ພໍໄດ້ຫຼຸດຜ່ອນການຊື້. ເພາະວ່າໄລຍະປັດຈຸບັນນີ້ເປັນຍຸກສິນຄ້າແພງພີ່ນ້ອງ ສິນຄ້າແພງ ອັດຕາເງິນກະແພງ ການຊື້ການຂາຍກະແພງພີ່ນ້ອງ. ກະມີບາງໂຕພີ່ນ້ອງ ກະມັນຕາຍ 2-3 ມື້ ແຕ່ກະເຫັນໂຕໜຶ່ງຕາຍ ບໍ່ຮູ້ສາເຫດຄືກັນວ່າເປັນຫຍັງ ເພາະວ່າຂ້າພະເຈົ້າກະບໍ່ໄດ້ຄ່ອຍຮູ້ຝ່າຍນີ້ປານໃດ ຝ່າຍການກະເສດ ແຕ່ວ່າເຮັດໂດຍປະສົບການ ເຮົາສຶກສາທາງທີມງານທີ່ວ່າເຄີຍລ້ຽງ ແລ້ວກະສຶກສາທາງອອນລາຍ ທົດລອງເບິ່ງເດີພີ່ນ້ອງ. ຜູ້ໃດສົນໃຈມັກກະເສດປະສົມປະສານກະທົດລອງເອົາໄປເຮັດເອົາໄປລ້ຽງເບິ່ງພີ່ນ້ອງເອີຍ. ຝາກກົດຕິດຕາມຄືເກົ່າເດີພີ່ນ້ອງ ຊ່ອງຄອບຄົວເອັມ ທາງເພຈ ທັງສອງເພຈ ຢູທູບ ແລະກະຕິກຕັອກ ຄືເກົ່າພີ່ນ້ອງ.